have has ເນາະ. ຫຼາຍຄົນຍັງສັບສົນກ່ຽວກັບການໃຊ້ຂອງ have has ມັນຈະງົງໜ້ອຍໜຶ່ງເນາະ. ແຕ່ວ່າສອງຕົວນີ້ມີຄວາມໝາຍວ່າແປວ່າມີເດີ ແປວ່າມີ. have has ນີ້ຈະເປັນການຄອບຄອງເນາະ ແຕ່ວ່າຂ້ອຍມີບາງສິ່ງບາງຢ່າງເປັນຂອງຂ້ອຍເນາະ, ຂ້ອຍມີເຮືອນ ຂ້ອຍມີລົດ ຂ້ອຍມີຍົນ ຂ້ອຍມີເງິນເປັນຂອງຂ້ອຍເນາະ. ສິ່ງຂອງເປັນຂອງເຮົາ ເຂົາເອີ້ນວ່າ have has ເຮົາຄອບຄອງໄວ້ເນາະ. ແຕ່ວ່າຈະແຕກຕ່າງຂອງ there is there are ທີ່ອາຈານເຮັດຜ່ານມາ. there is there are ຈະໃຊ້ກັບການສິ່ງທີ່ເຮົາມີບາງສິ່ງບາງຢ່າງທີ່ວ່າບໍ່ແມ່ນຂອງເຮົາເນາະ ແບບມີບ່ອນໃດບ່ອນໜຶ່ງ, ແຕ່ວ່າ have has ນີ້ເຮົາຄອບຄອງເລີຍ. ຊື່ວ່າສິ່ງໃດທີ່ເຮົາຄອບຄອງ ເຮົາໃຊ້ຄຳວ່າ have has ເນາະ. have ນີ້ຈະໃຊ້ກັບປະທານ I you we they ເດີ I you we they ກັບປະທານຫຼາຍຄົນເນາະ ກໍຄື ຊິມພອນ ກັບ ຈອນ ສົມມຸດເນາະ ສອງຄົນຂຶ້ນໄປຈະໃຊ້ have ເນາະ. ແລະກະຖ້າເປັນປະທານປົກກະຕິເນາະ ຂ້ອຍ ເຈົ້າ ພວກເຮົາ ພວກຂ້ອຍ ອັນນີ້ຈະເປັນ have. ແລະບັດນີ້ຖ້າເວົ້າເຖິງປະທານຄົນດຽວເນາະ ໜຶ່ງຄົນ ຈະຕ້ອງເປັນໃຊ້ has ເນາະ ໜຶ່ງສິ່ງຢ່າງ ໜຶ່ງສິ່ງ ໜຶ່ງຢ່າງ ໜຶ່ງຄົນ ໜຶ່ງ ຖ້າເປັນສັດກໍຈະຕ້ອງໃຊ້ຄຳວ່າ has ຕົວຢ່າງວ່າແມວກໍ has ຈັ່ງຊີ້ ຫຼືວ່າ ຖ້າວ່າອັນນ່າ ສິ່ງຂອງອັນດຽວໜຶ່ງ ເຮົາໃຊ້ has ເນາະ. ໂອເຄ ຕົວຢ່າງເນາະ I have a cute cat ເນາະ I have a cute cat ແປວ່າຂ້ອຍມີແມວໜ້າຮັກໂຕໜຶ່ງນະ ຈະຕ້ອງໃຊ້ຄຳວ່າ have ເພາະວ່າຂ້ອຍເນາະ. We have a lot in common. We have a lot in common ຕົວນີ້ແປວ່າພວກເຮົານີ້ນະ ມີສິ່ງທີ່ຄ້າຍຄືກັນຫຼາຍ. common in common ກໍໝາຍຄວາມວ່າສິ່ງທີ່ຄ້າຍຄືກັນເນາະ. ແລະບັດນີ້ My friend has two jobs at the same time. My friend has two jobs at the same time ເນ. friend ຕົວນີ້ບໍ່ມີ s ມັນເປັນໝາຍເຖິງຄົນດຽວເນາະ ເຮົາຈະຕ້ອງໄດ້ໃສ່ has ເນາະ. ຄັນມີ s ຢູ່ນີ້ຕ້ອງເປັນ have ເພາະມັນມີຫຼາຍຄົນເນາະ. ຕົວດຽວມີ has ບໍ່ມີ s ຕ້ອງເປັນ has ນະ. ແປວ່າໝູ່ຂອງຂ້ອຍນະມີອາຊີບເນາະ ມີວຽກເຮັດຢູ່ສອງວຽກໃນເວລາດຽວກັນນະ ເຮັດວຽກຢູ່ສອງບ່ອນໃນເວລາດຽວກັນ ກໍຄື My friend has two jobs at the same time ນະ. She has one son and two daughters ນະ. She has one son and two daughters ໃນຄຳນີ້ແປວ່າ ຕົວນີ້ແນ່ນອນຢູ່ແລ້ວເປັນປະທານ she ນະ. he she it ລະແມ່ນໃສ່ has ເດີ ແຕກຕ່າງກັນ has ນະ ກັບ I have ນີ້. ລາວ ຜູ້ຍິງຫັ້ນນະ ມີລູກຊາຍຄົນໜຶ່ງ ແລະກະລູກສາວສອງຄົນນະ two daughter two daughter ນີ້ເປັນລູກສາວ son ນີ້ເປັນລູກຊາຍນະ. ລາວມີລູກຊາຍຄົນໜຶ່ງ ແລະກະລູກສາວສອງຄົນນະ ຜູ້ຍິງຄົນນີ້ she ແທນກັບຜູ້ຍິງນະ. They have two kids ເນາະ they have two kids. kids ນີ້ນອກຈາກຄຳວ່າ children ເນາະ ນະ children ອັນນີ້ປົກກະຕິເນາະ kid ກໍໄດ້ children ກໍໄດ້ ຫຼາຍຄົນນະ. ແປວ່າພວກເຂົານີ້ນະມີລູກສອງຄົນເນາະ they have two kids ຫຼືວ່າ two children ນະ ຄຳດຽວກັນ ແລະຄວາມໝາຍດຽວກັນເນາະ. ໂອເຄ ເຮົາເບິ່ງການປະຕິເສດເນາະ. ວິທີປະຕິເສດນີ້ກໍຄືຈະມີ don't ເຂົ້າມາເນາະ don't ຖ້າວ່າເຮົາເວົ້າເຖິງຂ້ອຍ ເຈົ້າ ພວກເຮົາ ພວກຂ້ອຍນີ້ຈະຕ້ອງໃຊ້ຄຳວ່າ don't ຫຼືວ່າຫຼາຍຄົນເມື່ອກີ້ເນາະ ໃຊ້ຄຳວ່າ don't. ອັນນີ້ເປັນການປະຕິເສດ ເຂົາຈະເອົາ verb to do ມາປະຕິເສດເນາະ. don't ນີ້ມາຈາກ do not ຫັ້ນນະເນາະ. ໂອເຄ ຂ້ອຍ I don't have much money ນະ I don't have much money. I don't ກໍຄືບໍ່ເນາະ don't ນີ້ແປວ່າບໍ່ ຂ້ອຍບໍ່ມີເງິນຫຼາຍນະ. I don't have much money ຂ້ອຍບໍ່ມີເງິນຫຼາຍ. ຕໍ່ໄປ he doesn't have a job ນີ້ ສັງເກດເນາະ ປະທານ he she it ຕ້ອງໃສ່ກັບ doesn't ແລະຫຼັງຈາກ doesn't ຈະເປັນຕົວເກົ່າຄືເກົ່າ ຈະເປັນ have ບໍ່ໄດ້ປ່ຽນ has ເນາະ ຈະເປັນ have ສະເໝີເດີ. He doesn't have a job. He doesn't have a job ແປວ່າລາວຜູ້ຊາຍຄົນນີ້ນະ ລາວບໍ່ມີວຽກເຮັດເລີຍ. ແລະບັດນີ້ Simpon doesn't have a house ສົມມຸດນະ Simpon doesn't have a house ນະ ແຕ່ຈິງຍັງບໍ່ມີເຮືອນຢູ່ເນາະ ເຊົ່າຫໍພັກ. Simpon doesn't have a house ແປວ່າ Simpon ນີ້ລາວຍັງບໍ່ມີເຮືອນຢູ່ນະ ລາວຍັງບໍ່ມີເຮືອນເປັນຂອງຕົວເອງເທື່ອ. Doesn't have ແປວ່າບໍ່ມີເຮືອນນະ doesn't have ໂອເຄ. ແລ້ວນີ້ປະໂຫຍກຄຳຖາມເນາະ ເວລາເຮົາຕັ້ງປະໂຫຍກຄຳຖາມຈະຂຶ້ນຕົ້ນດ້ວຍ do ກັບ does ນະ ຈະເອົາ verb to do ມາຊ່ວຍເວລາຕັ້ງຄຳຖາມນະ. ຖ້າວ່າເປັນປະທານ I you we they ລະໃສ່ຄຳວ່າ do ແລ້ວຖ້າເປັນປະທານ he she it ລະໃສ່ does. ກໍແມ່ນແຕ່ he she it ເນາະ ປະທານຊື່ຂອງຄົນຜູ້ໜຶ່ງ ຫຼືວ່າຊື່ຂອງສັດຕ່າງໆ ຈະໃສ່ does. ແລ້ວບັດນີ້ຖ້າວ່າເປັນຊື່ຂອງຄົນສອງຄົນຂຶ້ນໄປ ລະໃສ່ do ຫຼືວ່າເປັນສິ່ງຂອງຕ່າງໆສອງຢ່າງຂຶ້ນໄປໃສ່ do ນະ. ໂອເຄ ຕົວຢ່າງ Do you have a car ເນາະ Do you have a car? Do ນີ້ແປວ່າບໍ່ເນາະ ເປັນປະໂຫຍກຄຳຖາມ ແປວ່າເຈົ້າມີລົດໃຫຍ່ບໍ່ເນາະ ເຈົ້າມີລົດໃຫຍ່ບໍ່? ຄຳຕອບ ຖ້າວ່າຖາມ do ເຮົາຕ້ອງຕອບ do ຕ້ອງເປັນ yes I do ຫຼືວ່າ no I don't ນະ. Yes I do ກໍຄື yes I do ແລ້ວບັດນີ້ບໍ່ແມ່ນ ເມື່ອກີ້ລະແມ່ນບໍ່ມີ ລະແມ່ນ no I don't ເນາະ ຫຼືວ່າ no I don't ຕົວນີ້ນີ້ເນາະ ງ່າຍໆ. ແລ້ວສຸດທ້າຍເນາະ Does your mother have a car? Does your mother have a car? ນີ້ກໍຄື ແມ່ຂອງເຈົ້ານີ້ນະ ລາວມີລົດໃຫຍ່ບໍ່ເນາະ ນີ້ ແມ່ຂອງເຈົ້າເນາະ ອັນນີ້ຄົນດຽວ ແມ່ແມ່ນຄົນດຽວ ເຮົາຕ້ອງໃສ່ have ເນາະ. ແລະ ອັນນ່າ ໂຕທີ່ສັງເກດເດີ ເວລາທີ່ເຮົາເປັນປະທານຄຳຖາມຄືກັນ ທຸກຢ່າງຈະຕ້ອງໃສ່ have ຫຼັງສະເໝີເນາະ. ບໍ່ວ່າຈະເປັນປະທານຫຍັງກໍຕ້ອງໃສ່ have ແຕ່ເພາະວ່າມັນຂຶ້ນຕົ້ນດ້ວຍ does ແລ້ວເນາະ ຂຶ້ນຕົ້ນດ້ວຍ does ສະນັ້ນແລ້ວ ຈະຕ້ອງເປັນ have ຄືຄຳວ່າ does ເມື່ອກີ້ຈະຕ້ອງເປັນ have ຄືເກົ່າ ບໍ່ໄດ້ປ່ຽນຕົວແບບຂອງມັນ. ອັນນີ້ຄືການຖາມ ວິທີຖາມ ຖາມ does ຕອບ does ເນາະ. ຖ້າວ່າ Does your mother have a car? ເນາະ ແມ່ຂອງເຈົ້າມີລົດບໍ່? ແມ່ແມ່ນຜູ້ຍິງເນາະ ເວລາເຮົາຕອບກໍເປັນ Yes, she does ຫຼືວ່າ No, she doesn't ເນາະ ແບບນີ້ງ່າຍໆໂລດເນາະ. ອັນນີ້ຄືການໃຊ້ລວມໆຂອງຄຳວ່າ have has. Have has ແປວ່າມີເນາະ ແຕ່ວ່າການໃຊ້ເມື່ອກີ້ຕ້ອງພະຍາຍາມຈື່ ແລ້ວກໍເບິ່ງໃຫ້ທຳຄວາມເຂົ້າໃຈກັນເນາະ. ໂອເຄ ແລະ ສຳລັບຜູ້ໃດທີ່ວ່າຢາກຮຽນຮູ້ພາສາອັງກິດດ້ວຍຕົວເອງ ຢາກຝຶກພາສາອັງກິດເອງ ແບບບໍ່ຈຳເປັນຕ້ອງຮູ້ grammar ແບບນີ້ ຮຽນຮູ້ແລ້ວກໍໃຊ້ເວົ້າໄດ້ເລີຍ ເອົາປຶ້ມຕົວນີ້ໄປຮຽນເລີຍເນາະ. ລາຄາປຶ້ມຕົວນີ້ແມ່ນ 199,000 ກີບເດີ 199,000 ກີບເນາະ. ຜູ້ໃດທີ່ວ່າຢາກສື່ສານໄດ້ ຢາກເວົ້າພາສາອັງກິດເປັນ ແມ່ນເອົາໄປຮຽນເລີຍເນາະ. ດຽວອາຈານຊິເປີດທາງໃນຂອງປຶ້ມມັນເປັນປະມານໃດເນາະ. ອັນນີ້ຄືທາງໃນຂອງປຶ້ມເດີເນາະ ກໍຄືຈະມີຕາຕະລາງເນາະ ຈະມີຄຳອ່ານ ຄຳສັບເນາະ ປະໂຫຍກ ຄຳສັບ ຄຳແປ ຕົວລາວໝົດ ຖືວ່າທຸກຄົນສາມາດຮຽນປຶ້ມຕົວນີ້ໄດ້ເນາະ. ຄືຕົວຢ່າງວ່າ ຄຳນີ້ເນາະ ຄຳວ່າຂ້ອຍຢາກດື່ມນ້ຳ ແປວ່າ I'm thirsty ເນາະ I'm thirsty ຢູ່ນາທີ 41 ເນາະ. ແບບເຮົາເປັນປະໂຫຍກສຳນວນທີ່ເຂົາເຈົ້າເວົ້າກັນເນາະ ເຫັນແລ້ວກໍໃຊ້ເວົ້າໄດ້ເລີຍເດີ. ຢາກຮູ້ ຢາກເກັ່ງ ຢາກເວົ້າໄດ້ ເອົາໄປເລີຍ 199,000 ກີບ.